ມີຄົນເພິ່ນມາຄອມເມັນບອກວ່າ ໂອ້ຍ ໄປໃຊ້ຊີວິດຢູ່ໄທແລ້ວ ຄືວ່າສຸກສະບາຍເນາະ ຄືຊິລືມບ້ານເກີດເມືອງນອນລະມັ້ງ ວ່າຊັ້ນ. ໄປໃຊ້ຊີວິດຢູ່ໄທແຫຼະ ຖິ້ມບ້ານເຮົາ ລືມບ້ານເກີດ ໄປແລ້ວແບບວ່າຄືງົວລືມຕີນນີ້ເນາະ ວ່າຊັ້ນ. ຈັກອີ່ຫຍັງບຸ ອັນຄອມເມັນຫັ້ນກະໄດ້ທຸກຄົນ ຫຼາກຫຼາຍຢ່າງແຮງ. ມື້ນີ້ກະເລີຍຊິໃຫ້ທຸກຄົນມາເບິ່ງເດີວ່າ ຕອນທີ່ຢູ່ລາວ ບັນຍາກາດຢູ່ບ້ານເຮົາຫັ້ນນະເປັນແນວໃດ. ຕອນນ້ອງຕຸກຕາຢູ່ລາວ ນ້ອງຕຸກຕາກະເຮັດວຽກເຮັດງານຕາມປົກກະຕິທຸກຢ່າງຫັ້ນແຫຼະທຸກຄົນ. ແລ້ວປີໜຶ່ງຫັ້ນນະ ນ້ອງຕຸກຕາກະກັບມາບ້ານເທື່ອສອງເທື່ອສາມເທື່ອພຸ້ນເນາະ. ຄັນຖ້າຫາກວ່າຊິໃຫ້ກັບມາທຸກໆເດືອນ ທຸກໆ 2 ເດືອນ ທຸກໆ 3 ເດືອນ ກະຄືຊິເປັນໄປບໍ່ໄດ້ດອກເນາະທຸກຄົນ ເພາະວ່ານ້ອງຕຸກຕາກະບໍ່ໄດ້ມີເງິນຫຼາຍປານນັ້ນ ອັນທີ່ວ່າຊິທ່ຽວກັບມາບ້ານຫັ້ນນະ. ເພາະວ່າເຮົາກັບມາບ້ານເທື່ອໃດ ເຮົາຕ້ອງເສຍຄ່າລົດ ເສຍນັ້ນນູ່ນນີ້ ເສຍຄ່າເດີນທາງ ຄ່າຢູ່ຄ່າກິນ ເສຍຫຼາຍຢ່າງໃດ໋ທຸກຄົນເອີຍ. ກະຕັ້ງແຕ່ວ່າໄປຮຽນຕໍ່ຢູ່ໄທນະທຸກຄົນ ກະບໍ່ເຄີຍຄິດຊິລືມບ້ານເກີດເມືອງນອນເຮົາດອກ. ຕອນຢູ່ໄທກະເຮັດວຽກເຮັດງານ ແລ້ວກະຮຽນໄປນຳເນາະ. ສ່ວນກັບມາບ້ານກະບໍ່ຄ່ອຍໄດ້ຮຽນ ກະມີແຕ່ຊ່ວຍວຽກຊ່ວຍງານອີ່ພໍ່ອີ່ແມ່ ກະຫາເງິນໄປພ້ອມ. ຖາມວ່ານ້ອງຕຸກຕາຢູ່ບ້ານນີ້ ບ້ານເຮົາກະຢູ່ໃນຊົນນະບົດໃດ໋ ບໍ່ໄດ້ຢູ່ໃນຕົວເມືອງໃດ໋ເນາະ. ບ້ານນີ້ກະອ້ອມຮອບດ້ວຍພູເຂົາຈັ່ງຊີ້ແຫຼະທຸກຄົນ ບໍ່ຄ່ອຍມີເງິນມີທອງມີຄຳຫຼາຍຫຍັງປານນັ້ນເນາະ. ອີ່ພໍ່ກັບອີ່ແມ່ກະຫາເຊົ້າກິນຄ່ຳຄືກັນ. ເວລາກັບມາບ້ານເທື່ອໃດນີ້ນະທຸກຄົນເນາະ ກະຈະມີເອື້ອຍອູ່ບໍ ມີແມ່ຈັນບໍ ແມ່ຈຳປີບໍເນາະ ແຕ່ລະເທື່ອ ບາງເທື່ອກັບບ້ານຫັ້ນນະ ນ້ອງຕຸກຕາກະຊິຊື້ອາຫານທະເລ ຊື້ແນວກິນແຊບໆໄປຝາກອີ່ພໍ່ອີ່ແມ່ ແລ້ວກະເອີ້ນຍາດຕິພີ່ນ້ອງມາກິນເຂົ້າຮ່ວມກັນເນາະ. ບ້ານເຮົາກະຈະຍັງຖືວິທີແບບນີ້ຕະຫຼອດ ຕັ້ງແຕ່ນ້ອຍຮອດໃຫຍ່ແລ້ວແຫຼະ. ອັນເວົ້າວ່າຊິໃຫ້ນ້ອງຕຸກຕາລືມບ້ານເກີດເມືອງນອນ ມັນຄືຊິເປັນໄປບໍ່ໄດ້ດອກທຸກຄົນ ເພາະວ່ານ້ອງຕຸກຕາຫັ້ນເຕີບໂຕມາກັບສິ່ງແວດລ້ອມແບບນີ້ຫັ້ນນະທຸກຄົນ. ແຕ່ວ່າເປັນສິ່ງແວດລ້ອມທີ່ດີໆ ແລ້ວກະເປັນສິ່ງແວດລ້ອມທີ່ອົບອຸ່ນຂະໜາດເລີຍແຫຼະທຸກຄົນ ເພາະວ່າຍາດຕິພີ່ນ້ອງເຮົາຫັ້ນນະ ມີແນວຢູ່ແນວກິນອີ່ຫຍັງ ເພິ່ນກະມາແບ່ງມາປັນກັນກິນ. ບາງຄົນກະງົງ ບາງຄົນກະສົງໄສວ່ານ້ອງຕຸກຕາກັບເອື້ອຍອູ່ກັບປຸກກິກນີ້ເປັນຫຍັງກັນ. ພວກເຮົາສາມຄົນເປັນລູກອ້າຍລູກນ້ອງກັນເດີເນາະ. ແມ່ຂອງເອື້ອຍອູ່ເປັນເອື້ອຍກົກ ແມ່ຂອງນ້ອງຕຸກຕາເປັນເອື້ອຍກາງ ແມ່ຂອງນ້ອງກຸກກິກເປັນນ້ອງສາວຫຼ້າ. ເຫັນບໍ່ວ່າເຮົາກັບມາບ້ານເທື່ອໃດຫັ້ນນະ ຄອບຄົວເຮົາກະມີຄວາມສຸກໄດ໋ ເພາະວ່າເຮົາໄດ້ກິນແນວກິນແຊບໆຫັ້ນນະທຸກຄົນ ແບບອີ່ແມ່ເຮັດໃຫ້ກິນເບາະ ຕື່ນເຊົ້າ ນອນໄວ ຕື່ນເຊົ້າ ເຮັດວຽກເຮັດງານ ກິນເຂົ້າເປັນເວລ່ຳເວລາ. ແຕ່ວ່າຕັດພາບຕອນທີ່ມາຢູ່ໄທຫັ້ນນະ ຕື່ນກະແບບວ່າບໍ່ຄ່ອຍເປັນເວລາ ເຮັດງານຕະຫຼອດແດ່ ແລ້ວກະນອນບໍ່ເປັນເວລາ ຕື່ນບໍ່ເປັນເວລາ ບວກກັບເຮົາຕ້ອງຮຽນແດ່ ເຮັດງານແດ່ນະທຸກຄົນ. ບາງເທື່ອກະໄດ້ກິນເຂົ້າ ບາງເທື່ອກະບໍ່ໄດ້ກິນເຂົ້າ ຈົນກາຍເປັນໂລກກະເພາະ. ຕອນນີ້ນ້ອງຕຸກຕາຮູ້ສຶກວ່າຕົວເອງເປັນກົດໄຫຼຍ້ອນ ແບບກິນເຜັດກະເປັນກົດໄຫຼຍ້ອນເລີຍໄດ໋ທຸກຄົນ ແລ້ວກະຮູ້ສຶກວ່າເປັນຄົນທີ່ເຈັບກະເພາະງ່າຍຫັ້ນນະ ຄ້າຍໆຄົນເປັນໂລກກະເພາະຫັ້ນແຫຼະ. ບໍ່ເຄີຍຄິດໄດ໋ທຸກຄົນ ອັນທີ່ບອກວ່າໄປຢູ່ໄທແລ້ວເວົ້າພາສາໄທລະຊິລືມພາສາລາວ ໄປຢູ່ໄທລະແນວນັ້ນລະແນວນີ້ຫັ້ນນະທຸກຄົນ. ບໍ່ເຄີຍຈ້າ ອັນທີ່ເວົ້າພາສາໄທນີ້ຍ້ອນວ່າເຮົາຫັ້ນນະຢາກຝຶກພາສາເນາະ ເຮົາກະຢາກເກັ່ງພາສາໄທ ເພາະວ່າເຮົາໄປຮຽນຕໍ່ຢູ່ໄທແມ່ນບໍ່ ເຮົາກະຢາກຝຶກອ່ານຂຽນໃຫ້ເປັນໃຫ້ເກັ່ງ ໃຊ້ໃຫ້ຄ່ອງ ເພາະວ່າເວລາເຮົາຮຽນນະ ເຮົາພົບປະຜູ້ຫຼັກຜູ້ໃຫຍ່ນະ ເຮົາກະຕ້ອງເວົ້າພາສາໄທໃຫ້ຄ່ອງ. ແລ້ວອີກຢ່າງທີ່ໄປຮຽນຕໍ່ຢູ່ໄທເນາະ ບາງເທື່ອເຮົາຮຽນ ເຮົາຂຶ້ນແບບໄປພຣີເຊັນງານ ໄປເປັນພິທີກອນ ໄປແບບໂປຣໂມດອີ່ຫຍັງຕ່າງໆ ເຮົາກະຈະຕ້ອງໃຊ້ພາສາໄທເປັນຫຼັກຫັ້ນນະທຸກຄົນ ແລ້ວກະໃຊ້ພາສາອັງກິດນຳ ເພາະວ່າທີ່ເລືອກຮຽນກະເປັນພາສາອັງກິດ ສາຂາທີ່ຮຽນກະເປັນພາສາອັງກິດເດີ. ແຕ່ວ່າທີ່ແບບໃຊ້ດຸກວ່າໝູ່ກະຄືພາສາໄທ. ໃນການຝຶກພາສາໄທກະເປັນສິ່ງທີ່ສຳຄັນແຮງ ບໍ່ແມ່ນວ່າເວົ້າພາສາໄທລະຊິລືມພາສາຕົວເອງເດ້ ມັນກະບໍ່ແມ່ນທຸກຄົນ. ອັນນັ້ນພາສາແມ່ເຮົາຢູ່ແລ້ວ ມັນລືມບໍ່ໄດ້ຢູ່ແລ້ວຫັ້ນນະ ມັນຢູ່ໃນຈິດໃຕ້ສຳນຶກຂອງເຮົາ ມັນຢູ່ໃນໂຕເຮົາຢູ່ແລ້ວ ອັນພາສາແມ່ເຮົາຫັ້ນນະ. ເວລາທີ່ຝຶກພາສາໄທ ຝຶກພາສາອັງກິດກະບໍ່ໄດ້ແປວ່າເຮົາຊິລືມພາສາເຈົ້າຂອງ ເວົ້າລະເປັນງົວລືມຕີນຈັ່ງຊັ້ນຈັ່ງຊີ້ຫັ້ນນະ ແບບນັ້ນກະບໍ່ແມ່ນຄືກັນເດີ. ອັນເຖິງແມ້ວ່າຄອບຄົວເຮົາຊິຈົນຫັ້ນນະທຸກຄົນ ແຕ່ຢ່າງນ້ອຍໆ ອີ່ພໍ່ອີ່ແມ່ເພິ່ນກະບໍ່ໄດ້ໃຫ້ລູກແບບວ່າອົດລຳບາກປານນັ້ນເນາະ. ການໃຊ້ຊີວິດຂອງຢູ່ເຮືອນຢູ່ຊານເຮົານີ້ຫັ້ນນະທຸກຄົນ ຄືມັນກະເປັນວິຖີຊີວິດແບບບ້ານໆເນາະ ຍັງອະນຸລັກແບບວິຖີຊີວິດບ້ານໆດັ້ງເດີມໃນເລື່ອງຂອງການໃຊ້ຊີວິດ. ອາຫານແຊບໆ ເວລາກັບມາບ້ານເທື່ອໃດກະດົນໆໄດ້ກິນກັບຄອບຄົວ ໂດຍສະເພາະແມ່ນອາຫານທະເລ ມັກໆ ທຸກຄົນເອີຍ. ອາຫານທະເລຢູ່ບ້ານເຮົາລາຄາແພງໆ ເພາະວ່ານຳເຂົ້າມາຈາກໄທຫັ້ນນະ ລາຄາແພງຂະໜາດເລີຍກໍ. ແຕ່ລະມື້ຕື່ນເຊົ້າມານະ ແມ່ຄູນເພິ່ນກະດຸໝັ່ນທຸກຄົນເອີຍ. ຮູ້ສຶກອີ່ຕົນແມ່ເຈົ້າຂອງຄືກັນ ອີ່ຕົນອີ່ແມ່ ເພາະວ່າເພິ່ນເຮັດວຽກໜັກຕະຫຼອດໃດ໋. ແມ່ຄູນນີ້ເຮັດວຽກໜັກຕະຫຼອດເລີຍ ຮູ້ສຶກອີ່ຕົນແມ່ ອີ່ຕົນອີ່ພໍ່ນະ ທັງອີ່ພໍ່ອີ່ແມ່ແດ່ ທັງອ້າຍແດ່ນະ ເພິ່ນເຮັດວຽກໜັກແບບ ບາງເທື່ອບາງມື້ກໍບໍ່ມີເວລາພັກຜ່ອນແດ່ ເຮັດວຽກເຮັດງານ, ແຕ່ວ່າເວລານ້ອງຕຸກຕາກັບບ້ານເທື່ອໃດ ແມ່ເພິ່ນກໍຊິຫາແນວກິນແຊບໆໃຫ້ນ້ອງຕຸກຕາໄດ້ຢູ່ໄດ້ກິນ. ເວລາທີ່ນ້ອງຕຸກຕາຢາກກິນຫຍັງຫັ້ນນະ ແມ່ເພິ່ນກໍຈະຖາມວ່າ ເອີຍ ມື້ນີ້ຢາກກິນຫຍັງເນາະລູກເນາະ, ດຽວແມ່ໄປຫາໃຫ້ກິນເດີ, ອັນໃດທີ່ແມ່ຫາບໍ່ໄດ້ ດຽວເຮົາໄປຫາຊື້ມາກິນເນາະ. ອີ່ແມ່ເພິ່ນຊິຖາມຕະຫຼອດວ່າ ມື້ນີ້ຢາກກິນຫຍັງ, ຕອນແລງຢາກກິນຫຍັງ, ຕອນເຊົ້າຢາກກິນຫຍັງ, ຕອນສວຍຢາກກິນຫຍັງ. ນ້ອງຕຸກຕາຫັ້ນເປັນຄົນໜຶ່ງທີ່ມັກກິນອາຫານບ້ານໆ ແກງໜໍ່ໄມ້ບໍ ຊຸບຜັກບໍ ຈັ່ງຊັ້ນຈັ່ງຊີ້ຫັ້ນນະ, ອາຫານບ້ານພື້ນບ້ານເຮົາເນາະ ມັນຫາກິນງ່າຍ. ແມ່ເພິ່ນກໍໄປຫາເກັບຜັກບໍ ຫາໜໍ່ໄມ້ບໍ ກັບລາວເທົ່າໃດ ເພິ່ນມາເຮັດແນວຢູ່ແນວກິນຖ້າລູກສາວກັບມາ. ນ້ອງຕຸກຕາຫັ້ນເປັນລູກສາວຜູ້ດຽວເດີ. ຖາມວ່າມາຮຽນຕໍ່ຢູ່ໄທນີ້ ອີ່ພໍ່ອີ່ແມ່ເພິ່ນຫ່ວງບໍ່? ໂອ້ ເພິ່ນກໍຫ່ວງຫັ້ນແຫຼະທຸກຄົນ, ແຕ່ວ່າມັນເປັນການຕັດສິນໃຈເນາະ, ຢູ່ແຕ່ເຮືອນຢູ່ແຕ່ຊານ ເຮົາກໍບໍ່ໄດ້ເຫັນດ່ານແດນໄກໄດ໋ເນາະ. ຄັນເຮົາໄປຮຽນຢູ່ ໄປຫາປະສົບການຢູ່ຂ້າງນອກ ມັນກໍເຮັດໃຫ້ເຮົາເປັນຜູ້ຫຼັກຜູ້ໃຫຍ່ຂຶ້ນ ແລ້ວເຮົາກໍມີປະສົບການຫຼາຍຂຶ້ນ. ເຖິງແມ້ວ່າການຢູ່ບ້ານເຮົາຈະຢູ່ໃນເຂດຊົນນະບົດ ຖາມວ່າມີຄວາມສຸກບໍ່? ມັນມີຄວາມສຸກໃຈເດ້ທຸກຄົນ, ມັນມີຄວາມສຸກທາງໃຈຂະໜາດເລີຍ ເພາະເຮົາໄດ້ຢູ່ກັບຄົນທີ່ເຮົາຮັກ. ຄົນທີ່ເຮົາຮັກນັ້ນບໍ່ແມ່ນຜົວ ຫຼືບໍ່ແມ່ນແຟນ ແຕ່ວ່າຄືພໍ່ກັບແມ່ເນາະ. ນ້ອງຕຸກຕາຫາອາຍຸຍັງນ້ອຍຢູ່ ແລ້ວກະແບບຍັງບໍ່ໄດ້ຄິດເລື່ອງອັນຜູ້ບ່າວເລີຍທຸກຄົນ, ເພາະວ່າຍັງບໍ່ໄດ້ຄິດເລື່ອງແຟນເລີຍເນາະ. ກະຢາກໂຟກັສທີ່ວ່າອະນາຄົດຂອງເຮົາກ່ອນ ເພາະວ່ານ້ອງຕຸກຕາຫັ້ນນະ ຢາກແບບມີອະນາຄົດທີ່ດີກວ່ານີ້ຫັ້ນນະທຸກຄົນ, ແລ້ວກະຢາກໃຫ້ຄອບຄົວເຮົາຢູ່ສຸກສະບາຍກວ່ານີ້, ບໍ່ຢາກໃຫ້ແບບອົດຫຼັບອົດນອນ, ບໍ່ຢາກໃຫ້ອົດເຂົ້າອົດນ້ຳ, ບໍ່ຢາກໃຫ້ຂາດແນວຢູ່ແນວກິນ. ແຕ່ໃນທຸກໆມື້ນີ້ຖືວ່າຊີວິດພວກເຮົາກໍຖືວ່າດີກວ່າແຕ່ກ່ອນຫຼາຍ. ແຕ່ກ່ອນຫັ້ນທຸກກວ່ານີ້ເດ້ທຸກຄົນ, ແຕ່ກ່ອນນີ້ທຸກຍາກກວ່ານີ້ຂະໜາດເລີຍ. ແຕ່ວ່າກ່ອນຊິແບບດີຂຶ້ນຈົນຮອດທຸກມື້ນີ້ ກໍຍ້ອນວ່າພໍ່ແມ່ເພິ່ນຫັ້ນນະ ອົດທົນຂະໜາດເລີຍ, ແລ້ວກະນ້ອງຕຸກຕາເອງກໍສູ້ມາໂດຍຕະຫຼອດຫັ້ນນະ. ອັນໃດທີ່ຫາເງິນຊ່ວຍອີ່ພໍ່ອີ່ແມ່ໄດ້ກໍຫາ, ອັນໃດທີ່ແບ່ງເບົາພາລະຄອບຄົວໄດ້ກໍແບ່ງ. ໄປຢູ່ໄທກໍບໍ່ແມ່ນວ່າຊິລືມບ້ານເຮົາໄດ໋ທຸກຄົນ. ນ້ອງຕຸກຕາຫັ້ນນະ ໂທຫາແມ່ທຸກມື້ທຸກມື້, ໂທຫາກັນທຸກມື້ເນາະ, ຊິກິນເຂົ້າກິນນ້ຳກໍລາຍງານ, ແມ່ກໍຊິຖາມວ່າກິນເຂົ້າສວຍແລ້ວບໍ່, ຕື່ນນອນແລ້ວບໍ່, ເປັນແນວໃດແດ່ ໄປຮຽນເຮັດງານມາ. ຄົນເຮົາມັນກໍເລືອກເກີດບໍ່ໄດ້ເນາະ, ແຕ່ສິ່ງທີ່ແບບເຮັດໃຫ້ຮູ້ເລີຍນະທຸກຄົນ ກໍຄືວ່າເຮົາກໍສາມາດເລືອກທາງເດີນຂອງຊີວິດຂອງເຮົາໄດ້. ແຕ່ວ່າສິ່ງທີ່ນ້ອງຕຸກຕາລືມບໍ່ໄດ້ເລີຍ ກໍຄືຄົນທີ່ຄອຍຊັບພອດ ກໍຄືຜູ້ທີ່ໃຫ້ກຳເນີດເຮົາ ແລ້ວກໍຜູ້ທີ່ຄອຍດູແລເບິ່ງແຍງເຮົາ. ແມ່ນໃຜທີ່ຕິດຕາມມາຕັ້ງແຕ່ແລກກໍໜ້າຊິຮູ້ດີແລ້ວແຫຼະວ່າຊີວິດຂອງນ້ອງຕຸກຕາຫັ້ນເປັນແນວໃດເນາະ. ເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍ, ເຮົາເປັນເດັກນ້ອຍຄົນໜຶ່ງທຸກຄົນ, ບໍ່ໄດ້ເປັນຄົນທີ່ເກັ່ງ, ແຕ່ວ່າພະຍາຍາມທີ່ຈະຮຽນຮູ້ທຸກຢ່າງໃດ໋. ໄປຢູ່ໄທນີ້ເປັນຄົນທີ່ແບບວ່າບໍ່ຄ່ອຍໄດ້ຮູ້ ບໍ່ໄດ້ເກັ່ງອີ່ຫຍັງກັບດຽວໄທເລີຍ, ບໍ່ຄ່ອຍໄດ້ແບບອີ່ຫຍັງເລີຍ. ແຕ່ວ່ານ້ອງຕຸກຕາຫັ້ນນະ ພະຍາຍາມສຶກສາໄດ໋ທຸກຄົນ, ພະຍາຍາມຮຽນຮູ້ຕ່າງໆ. ເຖິງແມ້ວ່າເຮົາບໍ່ເກັ່ງຄືຄົນອື່ນ, ເຖິງແມ້ວ່າເຮົາບໍ່ມີເງິນຄືຄົນອື່ນ, ແຕ່ວ່າເຮົາກໍແບບພະຍາຍາມທີ່ຈະສຶກສາຮຽນຮູ້ດ້ວຍຕົວເອງບໍ່ ຫຍັງຕ່າງໆຫັ້ນນະທຸກຄົນ, ພັດທະນາຕົວເອງເລື້ອຍໆ. ແຕ່ກໍມີໄດ໋ເນາະ, ບາງຄົນກໍເວົ້າວ່າ ເອີຍ ດູຖູກວ່າເຮົາຈົນ ເຮົາທຸກ ແນວນັ້ນແນວນີ້ຫັ້ນນະ, ກະບໍ່ເຄີຍເອົາຄຳນັ້ນແບບວ່າມາໃສ່ໃຈປານນັ້ນດອກ, ເພາະວ່າສຸດທ້າຍແລ້ວໃຜຊິວ່າເຮົາຈົນຫຼືເຮົາລວຍຫັ້ນນະ, ເຮົາມີເງິນຫຼືເຮົາບໍ່ມີເງິນກໍບໍ່ມີໃຜຮູ້, ເພາະວ່າເງິນມັນຢູ່ໃນກະເປົາເຮົາ, ມັນບໍ່ມີໃຜຮູ້ຢູ່ແລ້ວ. ແລ້ວອີກຢ່າງເຮົາກໍບໍ່ໄດ້ເປົ່າປະກາດໃຫ້ເຂົາເຈົ້າຮູ້ນຳຫັ້ນນະ. ມີຫຼືບໍ່ມີ ນ້ອງຕຸກຕາກໍບໍ່ເວົ້າອີ່ຫຍັງດອກທຸກຄົນ, ແມ່ນໃຜຊິເວົ້າຫຍັງກໍຕາມແຕ່ ຈະບໍ່ໄດ້ສົນໃຈ. ກະແນວນີ້ແຫຼະທຸກຄົນ, ເຮືອນຊານບ້ານຊ່ອງເຮົາກໍປະມານນີ້ເລີຍເນາະ. ແລ້ວແດ່ບໍ່ແລ້ວແດ່ທຸກຄົນເອີຍ, ວຽກເບິ່ງເຮືອນເບິ່ງຊານເຮົາກໍໄດ້ເນາະ, ແຕ່ວ່າກໍມີຄວາມສຸກຄືກັນທຸກຄົນ. ເຮືອນຫຼັງບໍ່ໃຫຍ່ ເຮືອນຫຼັງບໍ່ງາມ, ແຕ່ວ່າກະຢູ່ກັບອີ່ພໍ່ອີ່ແມ່ ຢູ່ກັບຄົນທີ່ເຮົາຮັກ ກະເປັນອີ່ຫຍັງທີ່ມີຄວາມສຸກຫຼາຍ. ກັບມາບ້ານເທື່ອໃດນີ້ເປັນອີ່ຫຍັງທີ່ມີຄວາມສຸກຂະໜາດເລີຍ, ເຖິງແມ້ວ່າຕື່ນເຊົ້ານອນໄວເນາະ ໄດ້ໄປຊ່ວຍວຽກຊ່ວຍງານ, ແຕ່ວ່າຊ່ວງປີໃໝ່ນີ້ກໍຮູ້ສຶກວ່າເຮັດໃຫ້ແມ່ເພິ່ນພູມໃຈຢ່າງໜຶ່ງ ກໍຄືວ່າໄດ້ຊື້ອັນຕູ້ເຢັນໃໝ່ໃຫ້ແມ່ແລ້ວເດີ, ເພາະວ່າຕູ້ເຢັນຢູ່ເຮືອນຫັ້ນມັນເກົ່າ ເກົ່າ ເກົ່າແທ້ວ່າ. ຕອນນີ້ເຮົາກະຊື້ຕູ້ເຢັນໃໝ່ໃຫ້ແມ່ແລ້ວເດີ, ແມ່ເພິ່ນກະດີໃຈຂະໜາດເລີຍ. ເບິ່ງມື້ນີ້ເມນູຂອງພວກເຮົາກະ ແຕ່ລະມື້ເນາະ ອາຫານບ້ານໆ ສັດປ່າ, ອີ່ພໍ່ເພິ່ນກະມື້ໃດບໍ່ມີຂີດຢາງ ເພິ່ນກະໄປຫາສັດປ່າໄປໃສ່ກັບດັກໜູຢູ່ເທິງພູພຸ້ນ. ແລະຖ້າຫາກວ່າແມ່ນໃຜທີ່ບໍ່ກິນໜູ ບໍ່ກິນສັດປ່ານີ້ ຕ້ອງກາບຂໍໂທດຂໍອະໄພນຳຫຼາຍໆທຸກຄົນ, ເພາະວ່າບ້ານເຮົາຢູ່ບ້ານນອກເນາະ, ຕອນຍັງນ້ອຍ ຕັ້ງແຕ່ນ້ອຍຮອດໃຫຍ່ເລີຍແຫຼະ ອີ່ພໍ່ອີ່ແມ່ເພິ່ນພາກິນອີ່ຫຍັງກໍກິນເບິດເນາະ, ເພາະວ່າເຮົາກໍບໍ່ໄດ້ເລືອກແນວຢູ່ແນວກິນ. ເວົ້າງ່າຍໆ ຄືເຮົາກໍບໍ່ໄດ້ມີສິດເລືອກ ແບບວ່າຢາກກິນ KFC ຢາກກິນກຸ້ງ ຢາກກິນປູ ຢາກກິນອີ່ຫຍັງຫັ້ນນະ ມັນກໍເລືອກບໍ່ໄດ້ທຸກຄົນ. ເພາະຕອນຍັງນ້ອຍເຮົາກໍແບບວ່າ ອີ່ແມ່ເພິ່ນກໍໄປຫາຊ້ອນປູຊ້ອນປາ ເກັບຜັກຫັກໜໍ່ໄມ້ໃຫ້ກິນຫັ້ນນະ ແລ້ວກໍເລີຍເປັນຄົນທີ່ກິນງ່າຍຢູ່ງ່າຍເນາະ. ນ້ອງຕຸກຕາເປັນຄົນໜຶ່ງທີ່ກິນງ່າຍຢູ່ງ່າຍ ເພາະວ່າພື້ນຖານຊີວິດຂອງເຮົາມັນກໍແບບນີ້ຫັ້ນນະທຸກຄົນ. ຊິໃຫ້ແບບກິນຫຼູຢູ່ແພງມັນກໍເປັນໄປບໍ່ໄດ້. ແລ້ວນ້ອງຕຸກຕາກໍເຕີບໂຕ ແລະ ໃຫຍ່ມາຈາກຄຳເວົ້າທີ່ວ່າ ຢາກໄດ້ອີ່ຫຍັງກໍຕ້ອງຮູ້ຈັກຫາເອົາເອງ ຢາກໄດ້ອີ່ຫຍັງກໍຕ້ອງເກັບເງິນຊື້ເອົາເອງເນາະ. ເພາະວ່າເຮົາກໍຮູ້ຢູ່ແລ້ວວ່າຄອບຄົວເຮົາມັນເປັນແນວໃດເນາະ ແລ້ວເຮົາກໍເລີ່ມຄຳຈາກທີ່ວ່າຢາກໄດ້ຫຍັງກໍຕ້ອງຮູ້ຈັກອົດທົນ. ແຕ່ນ້ອງຕຸກຕາກໍບໍ່ເຄີຍໂທດພໍ່ກັບແມ່ເລີຍໃດ໋ ເພາະເພິ່ນນະລ້ຽງເຮົາມາຕັ້ງແຕ່ນ້ອຍຮອດໃຫຍ່ ເພິ່ນເກັ່ງຂະໜາດເລີຍທຸກຄົນເນາະ ເພິ່ນເກັ່ງຂະໜາດເລີຍ ທັງໆທີ່ເພິ່ນບໍ່ໄດ້ມີເງິນ ທັງໆທີ່ພໍ່ແມ່ປູ່ຍ່າຕາຍາຍບໍ່ໄດ້ມີເງິນມາກອງຕໍ່ໜ້າໃຫ້ລູກ ແຕ່ເພິ່ນນະຫາດ້ວຍຕົວເອງ ເພິ່ນຫາລ້ຽງລູກໄດ້ ຖືວ່າເກັ່ງແຮງທຸກຄົນ. ນ້ອງຕຸກຕາຍອມຮັບເລີຍເນາະ ບໍ່ແມ່ນວ່າ ໂອ້ຍ ພໍ່ແມ່ບໍ່ມີເງິນໃຫ້ ລະເຮົາຊິຄຽດຊິຊັງອີ່ຫຍັງເພິ່ນນະ ບໍ່ເຄີຍຄິດແບບນັ້ນເລີຍທຸກຄົນ. ເພາະວ່າຄືເຮົາເຫັນອົກເຫັນໃຈ ເວລາທີ່ເຫັນອີ່ແມ່ອີ່ພໍ່ລຳບາກຫັ້ນນະ ເຮົາເຫັນຄວາມທຸກຍາກຂອງເພິ່ນຕອນຍັງນ້ອຍຫັ້ນນະ ເຮົາກໍບໍ່ຢາກໃຫ້ເພິ່ນທຸກຍາກອີກທຸກຄົນເນາະ. ເພາະວ່ານ້ອງຕຸກຕາຫັ້ນນະ ເຫັນຄວາມທຸກຄວາມຍາກຂອງພໍ່ແມ່ໄດ້ວ່າ ກ່ອນເພິ່ນຊິໄດ້ເງິນມາແຕ່ລະກີບຫັ້ນນະ ເພິ່ນຈະຕ້ອງໄປຮັບຈ້າງ ພໍ່ກັບແມ່ໄປຮັບຈ້າງແບບວ່າເຮັດເຫຼັກເຮັດອີ່ຫຍັງຫັ້ນນະທຸກຄົນ ຈົນມືພໍ່ແມ່ຫັ້ນນະບາດເບິດ ເປັນແຜເບິດທຸກຄົນ. ມື້ນັ້ນແຫຼະນ້ອງຕຸກຕາເຮັດໃຫ້ຮູ້ສຶກວ່າ ປ້າ ເຮົາໃຫຍ່ມາ ເຮົາຊິບໍ່ເຮັດໃຫ້ອີ່ພໍ່ອີ່ແມ່ລຳບາກອົກລຳບາກໃຈ ແລ້ວກະຊິພະຍາຍາມເຮັດໃຫ້ເພິ່ນຢູ່ສຸກສະບາຍທີ່ສຸດເທົ່າທີ່ລູກຄົນໜຶ່ງຈະເຮັດໄດ້. ບາງຄົນຫັ້ນແນະນຳວ່າ ເອີ ນ້ອງຕຸກຕາເອີຍ ຫາຜົວຢູ່ໄທຊະເນາະ ຫາຜົວຢູ່ໄທຊະ ຮຽນຈົບມາ ອັນຈັ່ງໃຊ້ຊີວິດຢູ່ໄທສຸກສະບາຍ. ນ້ອງຕຸກຕາບໍ່ໄດ້ຄິດແນວນັ້ນເລີຍເດ້ທຸກຄົນ. ນ້ອງຕຸກຕາຫັ້ນຄິດວ່າ ການທີ່ເຮົາໄປຮຽນຕໍ່ຢູ່ໄທຫັ້ນນະ ບໍ່ແມ່ນວ່າອັນເຮົາຊິໜີຄວາມທຸກຍາກເດ້ທຸກຄົນ. ເຮົາໄປຮຽນຕໍ່ຢູ່ໄທ ເຮົາກໍເມື່ອຍຄືກັນ ເພາະວ່າເຮົາທັງຮຽນທັງເຮັດງານເນາະ. ແມ່ນໃຜທີ່ທັງຮຽນແດ່ເຮັດງານແດ່ ໜ້າຊິເຂົ້າໃຈ ແລະ ໜ້າຊິຮູ້ດີວ່າຄວາມເມື່ອຍຫັ້ນນະມັນສ່ຳໃດເນາະ. ແຟນຫັ້ນນະທຸກຄົນເອີຍ ມື້ໃດກໍຫາໄດ້ເນາະ ແຕ່ວ່າຫາຄວາມສຸກໃຫ້ກັບຕົວເອງ ໄດ້ຢູ່ກັບຄອບຄົວນີ້ນະ ມັນຫາຍາກ ຍາກເດ້ທຸກຄົນ. ແຮງເຮົານັບມື້ນັບໃຫຍ່ຫັ້ນນະທຸກຄົນ ການທີ່ເຮົາຈະຫາແບບໂອກາດແບບນີ້ໃຫ້ກັບຕົວເອງຫາຍາກ. ຫາແຟນນີ້ເຮົາຫາມື້ໃດກໍໄດ້ທຸກຄົນເນາະ. ຜູ້ຊາຍບົນໂລກນີ້ມີຫຼາຍ ຜູ້ຍິງບົນໂລກນີ້ມີຫຼາຍແຮງ ແຕ່ວ່າພໍ່ກັບແມ່ນີ້ນະຫາໃໝ່ບໍ່ໄດ້ເດ້ທຸກຄົນ. ເພາະວ່າເກີດມາຊາດດຽວນີ້ມີແຕ່ພໍ່ແມ່ຜູ້ດຽວເດ້ທຸກຄົນເນາະ. ແມ່ມີຜູ້ດຽວ ພໍ່ມີຜູ້ດຽວໃດ໋ ບໍ່ໄດ້ຫາໃໝ່ໄດ້ຄືແຟນໃດ໋ທຸກຄົນເອີຍ. ສະນັ້ນເຮົາກໍຕ້ອງຫາຄວາມສຸກທີ່ແບບວ່າຄືຄວາມສຸກແທ້ໆ ບໍ່ແມ່ນຄວາມສຸກຊົ່ວຄາວໃດ໋ເນາະ. ນັ້ນແຫຼະທຸກຄົນ ຈັ່ງໃດກະຮັກຄອບຄົວຄືເກົ່າເນາະ. ຂອບໃຈທຸກຄົນຫຼາຍໆທີ່ເຂົ້າມາໃຫ້ກຳລັງໃຈ ເຂົ້າມາກົດຕິດຕາມ ເຂົ້າມາຮັບຊົມ. ຢ່າລືມຄອມເມັນໃຫ້ກຳລັງໃຈ ແລ້ວກະຢ່າລືມກົດຕິດຕາມ ຫ້າມຂ້າມໂຄສະນາເດີ ເພາະວ່າລາຍໄດ້ຫຼັກໆຂອງເຮົາກໍຄືການທີ່ທຸກຄົນນັ້ນເບິ່ງໂຄສະນາໃຫ້ເຮົາໂດຍທີ່ບໍ່ຂ້າມ. ຂໍຂອບໃຈຫຼາຍໆເດີເຈົ້າ. ສະບາຍດີ.